ຖືວ່າເພິ່ນກໍ່ຂຶ້ນນີ້ສາມກ້ອນພີ່ນ້ອງເອີຍເນາະ ສາມກ້ອນບລັອກ ແລ້ວກະເທຄານປົກເທິງ ກໍຖືວ່າສູງຄັກປານນີ້ພີ່ນ້ອງເອີຍເນາະ. ສູງແບບຊີ້ກໍໂອເຄຄືກັນ ເພາະວ່າໃນອະນາຄົດຕໍ່ໄປ ບາງເທື່ອໄດ້ຖົມດິນຖົມດອນກະ ເຮືອນເຮົາມັນກະຊິຍັງສູງຄືເກົ່າ ມັນກະຊິບໍ່ຕ່ຳເທື່ອນະພີ່ນ້ອງ ສູງເພື່ອໄວ້ເນາະ. ມັນກະຈະພໍດີເລີຍໄດ໋ພີ່ນ້ອງເອີຍ ເພາະວ່າດິນເຮົາຕອນນີ້ມັນມີພື້ນທີ່ທີ່ແບບວ່າໂຕຄ້ອຍໂຕຕ່ຳຊີ້ນະພີ່ນ້ອງ ໂຕຄ້ອຍໂຕສູງເນາະ ໂຕຄ້ອຍໂຕສູງພີ່ນ້ອງເອີຍ. ໂຕ ຄັກແລ້ວ ຄັກແລ້ວ ຄືໜ້າບູດແທ້ ຮະ ຄືໜ້າບູດແທ້ເດ້ ຍິ້ມດີກວ່າ ຮະ ຫວັດກໍເປັນ ເປັນຫວັດ. ໃນສ່ວນນີ້ພີ່ນ້ອງເນາະ ສ່ວນຕັ້ງເສົາເທຄານນີ້ ຖືວ່າແລ້ວແລ້ວໃນສ່ວນນີ້ເນາະ. ແມ່ນ ກໍຖືວ່າຄ່າຊຸມຄ່າຊ່າງ ໂດຍ ຄ່າເຄື່ອງນັ້ນນີ້ນີ້ ບໍ່ໄດ້ມີຕິດຄ້າງຫຍັງບໍ່? ບໍ່ມີ ຖືວ່າເພິ່ນຈ່າຍເບິດແລ້ວເນາະ. ໂດຍ ໂອ້ ເລື່ອງບລັອກເລື່ອງຫຍັງກໍບໍ່ໄດ້ມີ ບໍ່ໄດ້ມີບໍ່? ບໍ່ມີ ບໍ່ມີ ຄົບ ຄົບໄປແລ້ວເນາະ. ໂດຍ ບໍ່ໄດ້ຕິດໜີ້ໃຜ. ໂດຍ ໂອ້ ພໍດີວ່າມີທາງຜູ້ໃຫຍ່ເພິ່ນຖາມມາພີ່ນ້ອງເນາະ ເພິ່ນແສນກໍເລີຍມາຖາມເບິ່ງ. ອໍ ນີ້ບໍ່ຄຳລະ ພີ່ນ້ອງເອີຍ ເບິ່ງແດ່ ໂຕຫີນເນາະ ຄັກແທ້ນີ້ ງາມອີ່ຫຼີອັນນີ້ ສີ ໂອ້ ພີ່ນ້ອງເອີຍ ຄັກຫຼາຍນີ້ ລົງ ໂອ້ ເພິ່ນເອົາມາມື້ນີ້ເລີຍບໍ່ຄຳລະ? ໂດຍ ຄຳລະ FC ຄອມເມັນມາວ່າຄືກັນນະຄຳລະ. ບໍ່ໄດ້ວ່າຄື ຮະ ໄດ້ວ່າຄື FC ເພິ່ນຄອມເມັນມາວ່າບໍ່ແສນກັບຄຳລະຄືກັນ. ຊິບໍ່ຄືແນວໃດບໍ່ນຶກວ່າ ຊິບໍ່ຄືແນວໃດບໍ່ແກ່ລະ. ອັນນີ້ ເອົາແວ່ນຕາອອກບາດນີ້ ເອີຍ ພີ່ນ້ອງເອີຍເນາະ ຄືກັນຄັກແນ່ບາດນີ້. ໜວດກໍຍັງບໍ່ຕັດຊ້ຳ ແຕ່ລະຄົນ ບໍ່ແສນກໍຍັງບໍ່ຕັດ. ເຈົ້າຮູ້ບໍ່ ເຈົ້າຮູ້ບໍ່ວ່າ FC ຄອມເມັນມາຫາຂ້ອຍແນວໃດ? ຈັກແລ້ວ ຮະ ໜ້າຜາກສວດ ຕັດໜວດແດ່ ບ່າວງາມ ບ່າວງາມ. ເຈົ້າວ່າຂ້ອຍຊິຢາກຮ້າຍບໍ່? ຊິຢາກຮ້າຍຫຍັງ? ເພິ່ນເວົ້າຖືກເນາະ. ໂດຍ ເພິ່ນເວົ້າຖືກ ຮ້າຍໄປຫຍັງ? ແຕ່ວ່າຂ້ອຍກໍເອົາມາ ຂ້ອຍວ່າອ່ານສູ່ຟັງຊື່ໆ ບໍ່ໄດ້ ກໍບໍ່ໄດ້ຮ້າຍໄດ້ຄຽດດອກ ແຕ່ວ່າເພິ່ນກໍເວົ້າຄວາມຈິງຫັ້ນແຫຼະ ແຕ່ໝາຍເຖິງວ່າ ເອົາ ເວົ້າ ບໍ່ໄດ້ມ່ວນ ຍັງບໍ່ໄດ້ຕັດເລີຍພີ່ນ້ອງເນາະ ວ່າຊິ ເອົ້າ ເປີດພາບມາກະຢູ່ທີ່ບ້ານຄຳຫຼ້າເດີພີ່ນ້ອງເອີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແສນບ້ານເຮົາອີກແລ້ວເນາະ. ເປີດພາບມາມື້ນີ້ກະຢູ່ບ້ານຄຳຫຼ້າຄືເກົ່າພີ່ນ້ອງເອີຍເນາະ. ເຫັນແສງແດດແສງຕາເວັນແລ້ວລະບາດນີ້ພີ່ນ້ອງເອີຍເນາະ. ແຕ່ວ່າຝົນກໍຍັງຕົກຢູ່ໃນມື້ນີ້ກໍໄດ້ ເປັນບາງໝ່ອງບາງບ່ອນເນາະ. ກໍຖືວ່າບ້ານເຮືອນຊານຂອງຄຳຫຼ້ານີ້ກະ ທາງຊ່າງເພິ່ນໄດ້ຕັ້ງເສົາເທຄານ ຖືວ່າແລ້ວແລ້ວເດ້ນີ້ພີ່ນ້ອງເອີຍເນາະ. ໃນສ່ວນນີ້ ໃນສ່ວນໂຕຕັ້ງເສົາເທຄານນີ້ຖືວ່າແລ້ວແລ້ວພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍ່ຂຶ້ນອີກບາດນີ້ນີ້ຖືວ່າເພິ່ນກໍ່ຂຶ້ນນີ້ສາມກ້ອນພີ່ນ້ອງເອີຍເນາະ ສາມກ້ອນບລັອກ ແລ້ວກະເທຄານປົກເທິງ ກໍຖືວ່າສູງຄັກປານນີ້ພີ່ນ້ອງເອີຍເນາະ. ສູງແບບຊີ້ກໍໂອເຄຄືກັນ ເພາະວ່າໃນອະນາຄົດຕໍ່ໄປ ບາງເທື່ອໄດ້ຖົມດິນຖົມດອນກະ ເຮືອນເຮົາມັນກະຊິຍັງສູງຄືເກົ່າ ມັນກະຊິບໍ່ຕ່ຳເທື່ອນະພີ່ນ້ອງ ສູງເພື່ອໄວ້ເນາະ. ມັນກະຈະພໍດີເລີຍໄດ໋ພີ່ນ້ອງເອີຍ ເພາະວ່າດິນເຮົາຕອນນີ້ມັນມີພື້ນທີ່ທີ່ແບບວ່າໂຕຄ້ອຍໂຕຕ່ຳຊີ້ນະພີ່ນ້ອງ ໂຕຄ້ອຍໂຕສູງເນາະ. ໂຕຄ້ອຍໂຕສູງພີ່ນ້ອງເອີຍ. ໂຕ ຄັກແລ້ວ ຄັກແລ້ວ ເຮືອນຄຳຫຼ້າພີ່ນ້ອງເອີຍເນາະ. ໂອ້ ອຸ້ມລູກມາແຕ່ໃສເດ້ອັນນັ້ນພີ່ນ້ອງເອີຍ ມາແລ້ວເນາະ. ໂທ້ ພີ່ມານັ່ງຢູ່ຮົ່ມພີ້ກໍໄດ້ ມັນຈັ່ງບໍ່ຮ້ອນ. ໂພນໂຕນີ້ກໍພໍດີເກືອບເບິດ ຈະເອົາພໍດີເບິດໄດ້ລະໂພນໜ່ວຍນີ້ເນາະ. ໂດຍ ບໍ່ພໍ ຮະ ບໍ່ພໍບໍ່? ເອົາດິນໃສ່ມາໃສ່ພຸ້ນແລ້ວ ໂພນໂຕນັ້ນອີກພຸ້ນແລ້ວ ໂພນໂຕນັ້ນຕໍ່ອີກບາດນີ້. ມືດແທ້. ສະບາຍດີເດີຄຳຫຼ້າ. ສະບາຍດີ. ສະບາຍດີຫຳ. ອ້າຍ ສະບາຍດີເນາະ. ສະບາຍດີໄປ. ມາຖູຫຍ້າເອົາໜຸ່ມໄປ ຖູຫຍ້າໄປ ຖູຫຍ້າ ຖູຫຍ້າໄປ ດົບມາ ຖູເອົາ ນີ້ ດົບເອົາໄດ້ໄໝ? ເອົາ ຄືໜ້າບູດແທ້ ຮະ ຄືໜ້າບູດແທ້ເດ້ ຍິ້ມດີກວ່າ ຮະ ຫວັດກໍເປັນ ເປັນຫວັດ ແມ່ນ ກິນນົມຫຼາຍຈັກບໍ່? ຮະ ເປັນຫຍັງເກາະ? ສະບາຍຈັກໜ້ອຍ ບໍ່ສະບາຍໜ້ອຍໜຶ່ງ ກໍເລີຍງໍແງ ເປັນຂະໜົມ ວາງໄວ້ກ່ອນກໍໄດ້ ວາງໄວ້ກ່ອນ ນັ່ງກິນກ່ອນ ລູກເພິ່ນບໍ່ສະບາຍພີ່ນ້ອງ ຄຳຫຼາ ນັ່ງ ນັ່ງໂພນນີ້ ນັ່ງຢູ່ນີ້ ນັ່ງຢູ່ນີ້ ໃຫ້ພໍ່ຖື ໃຫ້ພໍ່ຖືໄວ້ກໍໄດ້ ໃຫ້ພໍ່ຖືໄວ້ເດີ. ພີ່ນ້ອງເອີຍ ເປັນຈັ່ງໃດຄັນວ່າເຮືອນ ແລ້ວແລ້ວບໍ່ນີ້? ແລ້ວແຕ່ເທຄານ ຍັງບໍ່ແລ້ວ ແລ້ວແຕ່ເທຄານ ຍັງບໍ່ແລ້ວ ເອົາເນາະ ກິນນົມແລ້ວ ໄດ້ກິນນົມເອົາເດີ ບໍ່ກິນຂະໜົມກໍຢ່າເດີ ມັນຊິໄອເດີ. ກໍແລ້ວກະແລ້ວແຕ່ເທຄານ ຕັ້ງເສົາເທຄານນີ້ຖືວ່າແລ້ວແລ້ວເນາະ. ໂດຍ ໃນສ່ວນນີ້ພີ່ນ້ອງເນາະ ສ່ວນຕັ້ງເສົາເທຄານນີ້ ຖືວ່າແລ້ວແລ້ວໃນສ່ວນນີ້ເນາະ. ແມ່ນ ກໍຖືວ່າຄ່າຊຸມຄ່າຊ່າງ ໂດຍ ຄ່າເຄື່ອງນັ້ນນີ້ນີ້ ບໍ່ໄດ້ມີຕິດຄ້າງຫຍັງບໍ່? ບໍ່ມີ ຖືວ່າເພິ່ນຈ່າຍເບິດແລ້ວເນາະ. ໂດຍ ໂອ້ ເລື່ອງບລັອກເລື່ອງຫຍັງກໍບໍ່ໄດ້ມີ ບໍ່ໄດ້ມີບໍ່? ບໍ່ມີ ບໍ່ມີ ຄົບ ຄົບໄປແລ້ວເນາະ. ໂດຍ ບໍ່ໄດ້ຕິດໜີ້ໃຜ. ໂດຍ ໂອ້ ພໍດີວ່າມີທາງຜູ້ໃຫຍ່ເພິ່ນຖາມມາພີ່ນ້ອງເນາະ ເພິ່ນແສນກໍເລີຍມາຖາມເບິ່ງວ່າ ຄ່າບລັອກຄ່າຫຍັງຊີ້ນະ. ໂດຍ ຄືມາມື້ນັ້ນວ່າ ຄືໄດ້ຍິນວ່າໄປຕິດໜີ້ໄວ້ຊີ້ນະ. ໃຜຈ່າຍ? ຜູ້ສິດ ຜູ້ສິດບໍ່? ໂດຍ ເພິ່ນຈ່າຍເບິດທຸກຢ່າງແລ້ວແມ່ນບໍ່? ໂດຍ ໂອ້ ຖືວ່າໂອເຄແລ້ວເນາະ. ໂດຍ ຍັງເຫຼືອແຕ່ສ່ວນອື່ນບາດນີ້. ໂດຍ ວ່າແລ້ວກໍເລື່ອງຄ່າບລັອກຄ່າຫຍັງນີ້ແມ່ນເບິດ ສ່ຳເພິ່ນຈັດການໄປແລ້ວພີ່ນ້ອງເອີຍເນາະ. ໂດຍ ໃນສ່ວນນີ້ ໂດຍ ຍັງແຕ່ເລື່ອງຕົວໃໝ່ບາດນີ້ເນາະ. ໂດຍ ຍັງແຕ່ເປັນເລື່ອງ ໂອ້ຍ ເພາະວ່າອັນນີ້ຂັ້ນຕອນນີ້ນະເພິ່ນແລ້ວເບິດແລ້ວເດ້ພີ່ນ້ອງເອີຍເນາະ. ໂດຍ ມີແຕ່ເຮົາເອົາດິນເອົາຫຍັງໃສ່ຊື່ໆບາດນີ້ພີ່ນ້ອງເອີຍ. ປໍ ດິນນີ້ກໍເຕີບໜຶ່ງຢູ່ເດ້ຄຳຫຼ້າເນາະ. ໂດຍ ເຮົາໄດ້ຂຸດໃສ່ເດ້ນີ້ ໃຊ້ຫຼອກດິນອ່ອນຢູ່ຍາມນີ້ ດິນອ່ອນຢູ່. ຖືວ່າແລ້ວແລ້ວ ຕົວນີ້ຍັງໄດ້ສ່ວນອື່ນບັດນີ້ພີ່ນ້ອງເນາະ ສ່ວນ ໂດຍ ເລື່ອງໂຄງບັດນີ້ເນາະ. ໂດຍ ເລື່ອງໂຄງ ຫຼັງຄຸມຫຼັງຄາແລ້ວ ເລື່ອງຫຼັງຄາ ແລ້ວກໍເລື່ອງກໍ່ເລື່ອງຫຍັງຫັ້ນແຫຼະເນາະ. ໂດຍ ກະບໍ່ເປັນຫຍັງພີ່ນ້ອງເອີຍ ເຮົາມີງົບສ່ຳໃດເຮົາກໍຄ່ອຍເຮັດໄປສ່ຳນັ້ນເນາະຄຳຫຼ້າ. ໂດຍ ເຮັດໄປເລື້ອຍໆຫັ້ນແຫຼະ ຄ່ອຍເປັນຄ່ອຍໄປ ກໍຖືວ່າໄດ້ສ່ຳນີ້ແລ້ວພີ່ນ້ອງເອີຍ. ໜ້າທີ່ເຮົາກໍມີແຕ່ເອົາດິນເຂົ້າບາດນີ້ ເອົາເຂົ້າໄປແຕ່ລະມື້ແຫຼະ ທຳລາຍບາດນີ້ ເພາະວ່າເພິ່ນແລ້ວເບິດແລ້ວເດ້. ໂດຍ ເຮົາກໍເລີ່ມຄ່ອຍເອົາເຂົ້າແລ້ວ ຄັນແຕ່ລະມື້ຈະຄ່ອຍເອົາເຂົ້າໄປ ແຕ່ລະມື້ແຕ່ລະວັນພີ່ນ້ອງເນາະ. ມື້ລະຫ້ອງ ມື້ລະໃດໄປກໍໄຄກວ່ານັ້ນເນາະ ເຮົາກໍຄ່ອຍເຮັດໄປເທື່ອເລັກເທື່ອນ້ອຍຫັ້ນແຫຼະຄຳຫຼ້າ. ໂດຍ ຄັກແລ້ວ ຄັກແລ້ວ ບາດນີ້ພີ່ນ້ອງເນາະ ຖືວ່າມີດິນມີດອນເຂົ້າກໍຖືວ່າໂອເຄແລ້ວ ເອົາດິນເຂົ້າໃສ່ໄດ້ກໍຖືວ່າຄັກແລ້ວບາດນີ້. ມີໃຜໄດ້ໃສ່ເຂົ້າມາມື້ນີ້? ຕຸສິດກັບບ່າວວຽງ. ອໍ ເພິ່ນອອກເມືອແລ້ວເນາະ. ໂດຍ ເພິ່ນກໍຍ່າງມາຄືກັນບໍ່? ລົດ ຮະ? ລົດ ຂີ່ລົດເຂົ້າມາເລີຍບໍ່? ບໍ່ ລົດໄຖ ຂີ່ລົດໄຖເຂົ້າມາ ອອກໄປຮັບເອົາ. ເອົາລົດໄຖໄປຮັບເອົາ. ໂອ້ ບໍ່ແຊນ ບໍ່ແຊນລົດຍ່າງມາຮອດພີ້ພີ່ນ້ອງເອີຍເນາະ ຍ່າງມາ ລົດໄຖໄປຮັບແດ່ ມາກັບພໍດີເລີຍ ພໍດີຊ່ວງກັບແກ່ໂຕະຫີນ. ໂຕະຫີນບໍ່? ໂດຍ ເອົາເລີຍ ມີໂຕະຫີນອີກບໍ່ນີ້? ໂດຍ ໂຕ ພີ່ນ້ອງເອີຍເນາະ ເພິ່ນຊື້ໂຕະຫີນມາໃຫ້ອີກບໍ່? ແມ່ນ ແລ້ວພີ່ນ້ອງເອີຍ ເພິ່ນຊື້ໂຕະຫີນມາໃຫ້ອີກບາດນີ້ເນາະ. ຮະ? ແມ່ນຫຍັງ? ບໍ່ໃຫ້ປະໄວ້ແດດ ໂຕະຫີນນະ. ມັນກໍແດດໜ້ອຍດຽວ ຈັກໜ້ອຍມັນກໍເຊົາແດດແຫຼະ. ບໍ່ຢ້ານມັນແດດບໍ່? ໂດຍ ຢ້ານມັນແດດ ຢ້ານມັນແດດຖືກ. ແມ່ນ. ເອີຍເນາະ ປ້າ ໄດ້ໂຕງາມ ໄດ້ໂຕງາມອີ່ຫຼີນະ ແມ່ນບໍ່ນະ? ປ້າໂທ້ ພີ່ນ້ອງເອີຍເນາະ ໄປຊະ ໄປເບິ່ງປະ ໄດ້ໂຕຫີນບໍ່ນະ? ປ້າໂທ້ ມາອ້າຍມາ ໄປ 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 ໄປນັ່ງໂຕຫີນປະ ນັ່ງໂຕງາມປະ ນັ່ງໂຕງາມປະ. ບໍ່ສະບາຍພີ່ນ້ອງເອີຍ ເພິ່ນກໍໄດ້ ແລ້ວຄັກແລ້ວບາດນີ້ ເຮືອນຄຳຫຼ້າກັບຜູ້ ພີ່ນ້ອງເອີຍ ດິນກໍຍັງອີກເຄິ່ງໜຶ່ງເນາະ ຄັກໆໆ ພີ່ນ້ອງເອີຍ ໃຊ່ຫາຄຳຫຼ້າ. ອໍ ນີ້ບໍ່ຄຳຫຼ້າ ພີ່ນ້ອງເອີຍ ເບິ່ງແນ່ ໂຕຫີນເນາະ ຄັກແທ້ນີ້ ງາມອີ່ຫຼີອັນນີ້ ສີ ໂອ້ ພີ່ນ້ອງເອີຍ ຄັກຫຼາຍນີ້ ລົງ ໂອ້ ເພິ່ນເອົາມາມື້ນີ້ເລີຍບໍ່ຄຳຫຼ້າ? ໂດຍ. ຜູ້ໃດເທົ່າຄ່ຳອີ່ຫຼີ ຜູ້ໃດມັນຈັ່ງຊິຮົ່ມນີ້ເນາະ. ແມ່ນ. ແດດສ່ອງເລີຍນີ້ພີ່ນ້ອງນະ ເຈົ້າໄອ້ໝ່ອງນີ້ເຈົ້າວ່າຊິຮົ່ມຕະຫຼອດເລີຍບໍ່ຈັກນີ້ເນາະ. ມັນມາບິດບາດນີ້ ມັນບິດຫຼັງຄາຕົວນີ້ບາດນີ້. ໂອ້ ເພິ່ນເອົາເງິນມາໃຫ້ຮອດໝ່ອງເລີຍນີ້ເນາະ. ໂດຍ. ນັ່ງໂຕໃໝ່ຄຳຫຼ້າພີ່ນ້ອງເອີຍເນາະ. ໂອ້ ເທົ່າໃດນີ້ຄຳຫຼ້າ? 2 ລ້ານ 5. 2 ລ້ານ 5. ໂດຍ. ບໍ່ໄດ້ທຳມະດາ 2 ລ້ານ 5 ພີ່ນ້ອງເອີຍເນາະ. ເດ້ຫຍັງເດ້ຊິອອກບາດນີ້ເນາະ. ຈັກ. ເອົາເຮີ້ຍ ເປັນໄອແທ້ ບໍ່ໄດ້ຝັນຫຍັງບໍ່ຄືນ? ຄືນວານນີ້ຝັນວ່າເຈົ້າຂອງຮ້ານເອົາເງິນໃຫ້ 3000 ມີແຕ່ກັນໃບຄວາຍ. ເດ້ 3000 ຕິ. ເອົ້າ ເບິດນີ້ 3000 ບໍ່ວະ ເວົ້ານີ້ແຫຼະ ຂ້ອຍກໍຍັງເປັນໜີ້ເຈົ້າຢູ່ 200,000 ພຸ້ນ. ເດ້ ສະບາຍນີ້ພີ່ນ້ອງເອີຍເນາະ ເວົ້າແລ້ວກໍຄຳຫຼ້າກໍບໍ່ເຄີຍເວົ້າເລື່ອງເລກເດ້ນີ້ເນາະ. ໂດຍ ບໍ່ເຄີຍ ພໍຫາກໍຊິມາຝັນເດ້ ເຈົ້າຂອງຮ້ານເອົາເງິນໃຫ້ 3000 ຫາກໍຝັນວ່າຄືນວານນີ້ ມີປ້ອງເລກຄວາຍວ່າຝັນ 23 390 ຄືຢູ່ໃດ. ໂດຍ. ເອົາເງິນກໍ 3000 ເນາະ. ໂດຍ. 390 ກ່ອນ ເຊັກເບິ່ງກ່ອນ ມີຈັກປ່ອງພີ່ນ້ອງເອີຍ. 390 FC ເພິ່ນຊິຊື້ຢູ່ບໍ່ເນາະ? ຝັນເຈົ້າຂອງຮ້ານຍື່ນເງິນມາໃຫ້ ວ່າ ເອົ້າ ເງິນເຈົ້ານີ້ 3000. ໄປຮ້ານໃສນະ? ຮ້ານເຈົ້າຂອງປູນ ຢູ່ບ້ານນີ້. ເພິ່ນເອົາເງິນ 3000 ເອົ້າ ຖອນຄ່າໄປຫຍັງ? ເອົາເງິນເຈົ້າເຫຼືອ ລາວວ່າ ເຈົ້າໃຫ້ເຫຼືອວ່າ ເອົາ 3000 ນີ້ວ່າ ນີ້ວ່າ ມາ ຂ້ອຍຍັງເປັນໜີ້ເຈົ້າຢູ່ ຕອບອັນນີ້ແຫຼະ. ເອົາລະ ອັນເຈົ້າຕັດຜົມຕັ້ງແຕ່ມື້ໃດວະ? ຕັ້ງແຕ່ປຸ້ນ ແຕ່ບໍ່ຈິດຕັດໃຫ້ແມ່ນບໍ່? ແຕ່ບໍ່ຈິດຕັດພຸ້ນ. ວ່າຊິບືນນັ້ນໄປຫາຕັດ. ມາມື້ໜ້າ ມາມື້ໜ້າໃຫ້ບໍ່ຈິດຕັດໃຫ້ອີກບໍ່ ຫຼືວ່າໄປຕັດເອງ? ບໍ່ຈິດ ມັນແບບມັນຍາກ ລົດອອກ. ມີແຕ່ຖືຕັດຢູ່ແລ້ວຕິ. ແຕ່ຈະຕັດໃນເຮືອນນີ້ແຫຼະ ໄດ້ມັນສະບາຍ. ບໍ່ແຈ້ງກັນຈັກມື້ກ່ອນນີ້ ນີ້ ເອົາອອກນີ້. ຍັງຈັກມື້ຢູ່ ມື້ນີ້ກໍຕຸສິດແລ້ວ ໄປໄດ້ຄືມັນຍັງບໍ່ຕັດຢູ່ວ່າ ບືນ ບືນ. ຕາຍວ່າຕິດ ມາຈິດຕັດແຫຼະ ຊ່າງມາຈຳບໍ່? ປາເສີດບໍ່ໄດ້ມາພີ້ບໍ່ມື້ນີ້? ມາ ເມືອ ມາທີ່ພໍ່ເນາະ ລາວໄປເບິ່ງລາວນັ້ນ ນາງກະຕ່າຍ. ໄປເອົາ ໄປເອົາຢູ່ໃສນະ? ບໍ່ ເພິ່ນເຂົາຕັດ ລາວໄປຊື້ຜ້າ ໄປເອກະສານ ບໍ່ມີສັນຍານ. ແມ່ນໆ ນະ ມີສັນຍານກໍບໍ່ໄດ້ອີກແລ້ວນີ້ກະ. ເລັກ ເຈົ້າວ່າເລັກຫຍັງ? ຫື? ກວາງບໍ່? ກວາງມີຈັກປ່ອງບໍ່? ສອງບໍ່? ກວາງ ເດັກກວາງ ຈັງຫວະນີ້ຂ້ອຍກໍບໍ່ໄດ້ນັ້ນຕະດົນນະ ບໍ່ໄດ້ຊື້ຕະດົນເດ້ ຄຳວ່າຕັ້ງແຕ່ເວົ້າກັນນັ້ນ ຂຸດນັ້ນພຸ້ນແຫຼະ ຂຸດແຕ່ບໍ່ ໄດ້ເວົ້າກັນນັ້ນວ່າ ຂຸດ ຂຸດຫ້ອງນ້ຳພຸ້ນນະ. ແຕ່ລູກແກ້ວບໍ່ທຳອິດພຸ້ນ. ໂອ້ ຄືໄອແຮມລະ ບໍ່ກິນໄດ້ຂະໜົມຕົວນະຄັບ. ເຈົ້າວ່າເປັນນຳບ່າວຊື້ຂະໜົມນີ້ມາໃຫ້ກິນຈັກຈັ່ງໄອ ວ່າ ຮະ ເຫັນວ່າ ໄອແຕ່ຄືນນີ້ ບໍ່ ແຕ່ບໍ່ທັນໄດ້ອັນນັ້ນຂະໜົມ. ລູກຄວາຍຢູ່ໃສເດ້ ລູກຄວາຍ ຄືບໍ່ເຫັນວະ ຕາຂ້ອຍຄືບໍ່ເຫັນວະຄັບລະ. ເດັບໄວ້ປ່ອງ ນີ້ ເຫັນນຳຂ້ອຍຢູ່ບໍ່? ເຈົ້າເຫັນນຳຂ້ອຍຢູ່ບໍ່? ເຈົ້າເລັກບໍ່? ໂອ້ ນີ້ນະ ນີ້ 09 49 89 ສາມປ່ອງພຸ້ນນີ້ ລູກຄວາຍ. ບໍ່ໄດ້ຄ່ອຍຊື້ດອກພີ່ນ້ອງເນາະ ແບບວ່າມັນຄັນຍາມແບບຄຶດມາ ແບບເທົ່າແບບວ່າມີເລກຝັນຄັກໆພຸ້ນເດ້ ຈັ່ງຊື້ບາງເທື່ອກໍໄດ້ ເພິ່ນກໍບໍ່ໄດ້ຊື້ ເວົ້າໄປຊື່ໆດອກບາງເທື່ອກໍໄດ້. ບໍ່ໄດ້ຊື້ມັນ ຊ່າງເພິ່ນເຮັດແລ້ວມື້ນີ້ຕິ? ໂດຍ ແລ້ວມື້ນີ້ ຈ່າຍເງິນຮຽບຮ້ອຍ ຈ່າຍ ຈ່າຍເງິນຮຽບຮ້ອຍເນາະ. ໂດຍ ຊອຍຈຸພ້ອມ ຊອຍຈຸພ້ອມມື້ນີ້ນະ. ແມ່ນ ໂອ້ຍ ຢ່າຮ້າຍເດ້ພີ່ນ້ອງເນາະ ບໍ່ໄດ້ເຂົ້າມາ ເຂົ້າມາບໍ່ທັນຈັກເທື່ອເນາະ ມື້ໃດກໍໄດ້ ມາສວຍແດ່ ມາກັບເຮົາກໍມີວຽກນັ້ນນີ້ແດ່ນະພີ່ນ້ອງເນາະ ເພື່ອເຮົາຊິມາຮອດພີ້ກະ ແທ້ກໍອອກມາຕັ້ງແຕ່ 11 ໂມງພຸ້ນແຫຼະ ແຕ່ວ່າມາພຸ້ນແວະພຸ້ນແວະພີ້ ຢູ່ວຽກນຳຢູ່ທາງເຊໂນນີ້ແຫຼະພີ່ນ້ອງເນາະ ກໍເລີຍມາຮອດເພື່ອຊ້າ ເພື່ອຊ້າແດ່. ໂອ້ ມືດແທ້ນີ້ຄຳຫຼ້າ ມືດຕອນ ພີ່ນ້ອງເອີຍເນາະ FC ຍັງວ່າຄືກັນຢູ່ບໍ່ນີ້ເນາະ? ຄຳຫຼ້າ FC ຄອມເມັນມາວ່າຄືກັນນະຄຳຫຼ້າ. ບໍ່ໄດ້ວ່າຄື ຮະ ໄດ້ວ່າຄື FC ເພິ່ນຄອມເມັນມາວ່າ ບໍ່ແສງກັບຄຳຫຼ້າຄືກັນ ຊິບໍ່ຄືແນວໃດບໍ່ນຶກວ່າ ຊິບໍ່ຄືແນວໃດບໍ່ແກ່ລະ ອັນນີ້ ເອົາແວ່ນຕາອອກບາດນີ້ ເອີຍ ພີ່ນ້ອງເອີຍເນາະ ຄືກັນຄັກແນ່ບາດນີ້. ໜວດກໍຍັງບໍ່ຕັດຊ້ຳ ແຕ່ລະຄົນ ບໍ່ເຊັນກໍຍັງບໍ່ຕັດ. ເຈົ້າຮູ້ບໍ່ ເຈົ້າຮູ້ບໍ່ວ່າ FC ຄອມເມັນມາຫາຂ້ອຍແນວໃດ? ຈັກແລ້ວ ຮະ? ຈັກ ມີ FC ທ່ານໜຶ່ງພີ່ນ້ອງເນາະ ອັນນີ້ກໍບໍ່ໄດ້ວ່າຢາກຮ້າຍຢາກຫຍັງດອກເນາະ ນີ້ຊິເວົ້າສູ່ຟັງຊື່ໆ ເວົ້າສູ່ຟັງໃນນາມເພິ່ນຂຽນມາ ກໍຄອມເມັນມາໄດ້ເນາະ ບໍ່ມັກແບບໃດກໍຄອມເມັນມາບອກ ມາບອກໂລດກໍໄດ້ພີ່ນ້ອງເນາະ ບໍ່ມັກແບບໃດກໍຄອມເມັນຕິຊົມກັນໄດ້ເນາະ ບໍ່ໄດ້ວ່າກັນ ແຕ່ວ່າເພິ່ນຄອມເມັນມາວ່າ ໜ້າຜາກສວດ ຕັດແໜໜວດມຶງ ຫະ ຕັດແໜໜວດມຶງເນາະ ໜ້າຜາກສວດ ຕັດແໜໜວດມຶງ ບ່າວງາມ ວ່າຊັ້ນ ໜ້າຜາກສວດ ໜ້າຜາກສວດ ຕັດໜວດແໜ ບ່າວງາມ ບ່າວງາມ ເຈົ້າວ່າຂ້ອຍຊິຢາກຮ້າຍບໍ່? ຊິຢາກຮ້າຍຫຍັງ? ເພິ່ນເວົ້າຖືກເນາະ ໂດຍ ເພິ່ນເວົ້າຖືກ ຮ້າຍໄປຫຍັງ? ແຕ່ວ່າຂ້ອຍກໍວ່າ ຂ້ອຍວ່າອ່ານສູ່ຟັງຊື່ໆ ບໍ່ໄດ້ ກໍບໍ່ໄດ້ຮ້າຍໄດ້ຄຽດດອກ ແຕ່ວ່າເພິ່ນກໍເວົ້າຄວາມຈິງຫັ້ນແຫຼະ ແຕ່ໝາຍເຖິງວ່າ ເຮົາ ເວົ້າບໍ່ໄດ້ມ່ວນ ຍັງບໍ່ໄດ້ຕັດເລີຍພີ່ນ້ອງເນາະ ວ່າຊິ ອັນກໍຊິຕັດຜົມແດ່ ຄັນວ່າມັນກໍບາງເທື່ອເຮົາກໍຄາແຕ່ຕື່ນມາແລ້ວກໍບາງເທື່ອສ່ວນຫຼາຍນະຊິຕັດ ຖ້າຕັດຜົມຊີ້ນະ ປະມານ 15 ມື້ກໍໄດ້ຕັດຜົມນະ ວ່ານັ້ນພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ ເວົ້າສູ່ຟັງ 2 ເດືອນ ແມ່ນເຂົ້າ 2 ເດືອນ 2 ເດືອນປາຍແລ້ວ ເວົ້າສູ່ຟັງຊື່ໆ ພີ່ນ້ອງເອີຍເນາະ. ເອົາລະ ພໍໃຈແລ້ວພີ່ນ້ອງເອີຍ. ໂອ້ ເວົ້າຫຼິ້ນເວົ້າຫົວກັນໄປພີ່ນ້ອງເອີຍເນາະ ກໍບໍ່ມີຫຍັງດອກ. ລືມອັນວ່າແນວອັນ ແນວຂາຕັ້ງຈັບມາພີ່ນ້ອງ ມື້ນີ້ກໍໄດ້ລືມອີກແຫຼະ ມື້ໃດກໍລືມ ລືມ ຢູ່ເຮືອນ ຮະ ລືມຢູ່ເຮືອນ ລືມຢູ່ເຮືອນ ເລີຍບໍ່ໄດ້ເອົາມາ. ບັດນີ້ ຮືອນເຈົ້າໂຕນີ້ນະ ໃນສ່ວນນີ້ແລ້ວແລ້ວນະ. ໂດຍ. ເພິ່ນແຈ້ງຫຍັງເພີ່ມເຕີມອີກແດ່? ຍັງບໍ່ແຈ້ງ. ຍັງບໍ່ມີບໍ່? ໂດຍ. ອໍ ກະອັນນີ້ກະສ່ວນນີ້ກະຂໍຂອບໃຈທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ໂດຍ. ທີ່ວ່າຊື້ໂຕະຕັ່ງມາໃຫ້ ພໍໄດ້ນັ່ງສະດວກສະບາຍ ເພາະວ່າຫຼາຍໆຄົນກະເຂົ້າມາ ພີ່ນ້ອງເອີຍເນາະ ຫຼາຍຄົນ ເພາະວ່າມັນຫຼາຍຄົນເດ້ ສ່ວນຫຼາຍພາກັນມາແລ້ວກະ ໂອ້ ໄດ້ຂະໜົມ. ແຫຼະ ພໍ່ຕູ້ ມາແຕ່ທາງໃດ? ມາແຕ່ບ້ານ ອອກມາແຕ່ບ້ານ. ມາແຕ່ບ້ານບໍ່? ເຈົ້າ. ອອກມາແຕ່ບ້ານ. ເປັນໃດ ເຂົ້າງາມຢູ່ບໍ່ປີນີ້? ໂອ້ຍ ບໍ່ປານໃດ ຫາກໍດຳແລ້ວ. ກຳລັງດຳແລ້ວບໍ່? ເຈົ້າ. ອັນໄມ້ອັນນັ້ນນະ ຈະເອົາມາເຮັດອັນນີ້ບໍ່ຄຳລະ? ໄມ້ທົ່ວ. ອໍ ຜ້າບໍ່ນີ້ນະ? ໂດຍ. ຊິໄດ້ຜ້າເອົາຢູ່ເນາະ. ຊິໄດ້ຜ້າເອົາຄຳລະ ພີ່ນ້ອງເອີຍ. ຕົວນັ້ນອອກຍອດແລ້ວເດ້ເນາະ ຕິດແລ້ວຄຳລະ. ອອກຍອດແລ້ວ. ຕົວນັ້ນເດ້ ຍັງບໍ່ມີບໍ່? ຍັງ. ຫາກຍັງຊິພົ້ນຢູ່ ເພາະວ່າມັນມີຢູ່ເນາະ. ໂດຍ. ຕອນທີ່ເຮົາປູກອະມີເນາະ. ມີອັນວ່າ ມີໜໍ່ມັນຢູ່. ກິນເປັນຢູ່ບໍ່ຫຳ? ກິນເປັນຢູ່ບໍ່? ຮະ? ແກະເປັນບໍ່? ໃຫ້ພໍ່ຊັກໃຫ້ບໍ່? ກິນລາບຊີ້ນມື້ນີ້ເນາະ. ໂດຍ. ເຂົ້າລາບຊີ້ນ. ຈັກຄົນມື້ນີ້ເຂົ້າມາ? ບໍ່ບອດຫຍັງເຂົ້າມາບໍ່? ຕຸສິດກັບບ່າວວຽງ. ແລ້ວກະທີມງານຊ່າງ. ກໍຖືວ່າເພິ່ນເມືອແລ້ວເນາະ. ໂດຍ. ໂດຍ ໂດຍ. ເຮົາກະປະມານນັ້ນແຫຼະ ພີ່ນ້ອງເອີຍເນາະ. ທາງເຮົາເຂົ້າມາກະບໍ່ມີຫຍັງ ມື້ນີ້ກໍໄດ້ຄືເກົ່າຫັ້ນແຫຼະ ແບບວ່າຫາຄຳຫຼ້າເພິ່ນ ມາຖາມຂ່າວຖາມຂ່າວ. ຄືໃນຕອນນີ້ນະ ນຳບ່າວແສນນະ ແມ່ນບໍ່ມີຫຍັງແລ້ວ ພີ່ນ້ອງເອີຍເນາະ. ເລື່ອງງົບ ເລື່ອງໃນການສ້າງຕໍ່ເຮືອນຊານນະ ແມ່ນບໍ່ມີງົບຫຍັງແລ້ວຕອນນີ້ນະ ຖືວ່າບໍ່ມີຫຍັງ ອັນໃນນຳບ່າວແສນຕອນນີ້ນະ ພີ່ນ້ອງເອີຍເນາະ. ແຕ່ວ່າຄັນວ່າທ່ານໃດທີ່ວ່າຢາກໃຫ້ເປັນສະພານບຸນໃຫ້ ຫຼືວ່າສົມທົບອີ່ຫຍັງເພີ່ມເຕີມກະຍິນດີ ພີ່ນ້ອງເອີຍເນາະ. ບໍ່ວ່າຊິຄ່າອີ່ຫຍັງກໍແລ້ວແຕ່ ຊິແບບວ່າເພີ່ມເຕີມຫຍັງກະຍິນດີ ພີ່ນ້ອງເອີຍເນາະ. ກະທັກເຂົ້າມາໄດ້ ພີ່ນ້ອງເອີຍ. ຄັນວ່າຢາກໃຫ້ເປັນສະພານບຸນໃຫ້ ຖ້າວ່າແນວໃດກະທາງໃດກໍໄດ້ ພີ່ນ້ອງເອີຍເນາະ. ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນແບບວ່າ ຖ້າວ່າຢາກໃຫ້ຊິສົມທົບເລື່ອງຫຍັງເນາະ ກະສົມທົບເຂົ້າມາໄດ້ ພີ່ນ້ອງເອີຍ. ເພາະວ່າຕອນນີ້ກະຕັ້ງເສົາເທຄານກະແລ້ວແລ້ວ ກະຍັງເຫຼືອແຕ່ເລື່ອງໂຄງຫຼັງຄາບາດນີ້ເນາະ. ໂດຍ. ເລື່ອງໂຄງຫຼັງຄາ ເລື່ອງກໍ່ໂຄງຫຼັງຄາກະຄືເວົ້າແຫຼະ ພີ່ນ້ອງເອີຍ. ນີ້ນະ ເພິ່ນກະນັບເສົາເລື້ອຍໆແລ້ວນີ້. ຖາມເພິ່ນນະບໍ່ ເພິ່ນຮູ້ບໍ່? ຮູ້ ເພິ່ນໄລ່ແລ້ວ. ໄລ່ແລ້ວ. ເພິ່ນແຈ້ງວ່າ ແຈ້ງວ່າ 18,000. ຮະ? 18,000. 18,000 ລວມກັນທັງກໍ່ບໍ່? ບໍ່ ເຖິງໂຄງຫຼັງຄາ ເທົ່າໂຄງຫຼັງຄາ. ຂຶ້ນໂຄງນີ້. ໂດຍ. ຂຶ້ນໂຄງນີ້ 18,000. ໂດຍ. ເປັນໄວ້ນັ້ນເລີຍ ໂຄງຫຼັງຄາຂຶ້ນໄວ້ນີ້ນີ້ ເທົ່າແຕ່ໄປໄລ່ແຕ່ຄ່າບລັອກ. ຂຶ້ນໂຄງນີ້ 18,000 ເນາະ. ຂຶ້ນໂຄງ 18,000 ພີ່ນ້ອງເອີຍເນາະ. ບໍ່ໄດ້ກ່ຽວກັບກໍ່. ໂດຍ ກໍ່ຕ່າງຫາກ. ເອົາຈ້ະ ພີ່ນ້ອງ ດຽວຈັ່ງວ່າກັນເນາະ. ຖ້າວ່າມີງົບກໍເຮົາກໍຈັ່ງຄ່ອຍເຮັດໄປ. ໂດຍ. ຄ່າສ້າງຢ່າງດຽວໄດ໋ ພີ່ນ້ອງເອີຍເນາະ ບໍ່ໄດ້ກ່ຽວກັບເລື່ອງໄມ້ເລື່ອງຕອກ ບໍ່ວ່າກັບເຄື່ອງກັບຂອງເຮົາໄດ໋ເນາະ. ໂດຍ. ມີແຕ່ຄ່າສ້າງໂດຍຕົງເລີຍ ພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍໃຫ້ເຮືອນຊານແລ້ວໄວໆເດີຄຳຫຼ້າເດີ. ໂດຍ. ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍໃຫ້ແລ້ວໄວໆ ພໍໄດ້ຢູ່ກັບລູກກັບເຕົ້າເນາະ. ໂດຍ. ໂດຍ ໂດຍ ພີ່ນ້ອງ ພໍໄດ້ມີໝ່ອງຢູ່ໝ່ອງເຊົາ ມັນກະຈັ່ງບໍ່ຍາກລຳບາກ ພີ່ນ້ອງ ເວລາຝົນຕົກຝົນລິນເນາະ. ໄປຊະ ດຽວບ່າວແສນຂໍຕົວຈົບຄລິບກ່ອນເດີ. ສະບາຍດີ. ໂດຍ ໂດຍ ຄຳຫຼ້າຢູ່ດີມີແຮງເດີເນາະ. ໂດຍ. ລູກຊາຍກໍໄອຊ້ຳບາດນີ້ ມີບໍ່ຢາດີໄອນະ? ເປັນນ້ຳມັນບໍ່ກິນ. ບໍ່ກິນບໍ່? ຄຸມໃຫ້ຄືນອອກເບິດ. ຕ້ອງຫາວິທີ ຄືຂ້ອຍເວົ້າແຫຼະ ບໍ່ຢາກນ້ຳເດ້ຊັ້ນ. ເຜີໄວ້ຕອນ ເອົາຕອນນັ້ນ ບໍ່ເລີຍ ບໍ່ໃກ້ເລີຍ. ຮະ? ບໍ່ໃກ້ເລີຍ. ໄດ້ກິນບໍ່? ໄດ້ກິນ. ເອີຍເນາະ ຂະໜາດແລ້ວ ເຈົ້າໃສ່ນ້ຳບໍ່ກິນ ໄປຕັກກິນເອງ. ມັນຮູ້ທັນເນາະ. ຮູ້ທັນ. ໂອ້ຍ ພີ່ນ້ອງເອີຍ ເອົາ ໃສ່ພີ່ນ້ອງເອີຍ ປະມານນັ້ນເນາະ. ລໍ້ ອັນລະມີລໍ້ແລ້ວບໍ່ຄຳຫຼ້ານີ້? ອ້າວ ມີລໍ້ແລ້ວນີ້ພີ່ນ້ອງເອີຍເນາະ. ລໍ້ກໍມີແລ້ວ ພໍດີແລ້ວນີ້ ຂຸດຂີ້ດິນຊວນເຂົ້າໄປເລີຍນີ້. ຄັກຢູ່ເດ້ນີ້ພີ່ນ້ອງເອີຍເນາະ ເພາະວ່າຄານໂຕນີ້ເພິ່ນກໍແກະເດ້ ແກະແບບຄານແຫຼະພີ່ນ້ອງເອີຍ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີພີ່ນ້ອງເອີຍ.